ມາເລາະເບິ່ງຕະຫຼາດ ເຂົາຂາຍເຄື່ອງ ເປັນຄືກັນກັບຟລີມາເກັດ ແຕ່ວ່າອັນນີ້ເຂົາຂາຍເຄື່ອງຢູ່ເຄື່ອງກິນ ປູກແບບເຂົາມີຟາມຂອງເຂົາເອງເວີຍເນາະ. ຈັ່ງໃດແລ້ວມາຖ່າຍ ວີກເອັນກໍເລີຍມາຖ່າຍທຳໃຫ້ພີ່ນ້ອງເບິ່ງວ່າຊິເອົາລົງຢູທູບຂອງຊ່ອງໂຕເອງເນາະ ທີ່ວ່າໃຫ້ພີ່ໃຫ້ນ້ອງ ໃຫ້ເອັຟຊີໄດ້ຕິດຕາມເບິ່ງ. ເລ່ນ ຄູ່ບາບີຄິວກໍໄດ້ຂາຍຢູ່ເດ້ ຂາຍບາບີຄິວເຫັນບໍ່? ດຽວຫຸ່ນເລາະຢູ່ພຸ້ນວ່າ ເພິ່ນຄ່ອຍໄຫຼເຕົ້າໄປເບິ່ງ ອຸ່ນແປວ່າຄ່ອຍໄຫຼເຕົ້າໄປ. ທີ່ຊ່ອງອຸ່ນນີ້ວ່າ ໂອ້ What is that? Hibiscus is a flower, and then it has ginger in it. Oh, that's a good for your cough then. Yes. Ginger. Oh, did you homemade? Yes, homemade. Oh, did you? Yeah, this tamarind and ginger. It's really good. Wow, thank you. Yeah, I'm gonna try. Wow. Yeah. Huh, that's nice. I like your camera, really nice. Oh, did you? Oh, wow. That's your girlfriend or your wife? My girlfriend. Ah, yes, you Oriental, right? Yeah. Where you come from? Malaysia. Malaysia. Yeah. Yeah. And she from where? Yeah. Cameroon. Oh. Cameroon is good. Yeah. What do you think? Yeah. Pretty good. Yeah. Not too sweet. Yeah. Very healthy. Yeah. Where you guys from? Laos. Laos. From Laos? Yes, okay, okay. Yes, yeah, yeah. ສະບາຍດີ. ສະບາຍດີ. See, oh. Yeah. See, now he got a Cameroon girlfriend, but he's talk about Laos there. Yeah, I have ສະບາຍດີ. One of my good friends is from Laos. Oh, do you? Yeah. Oh. So, and then Lao and Thai is similar, right? Yeah. Right, it's the same language mostly. Yeah. Yeah. I tried Lao food before. It's really good, very spicy as well. Yeah. Yeah, it's good. Going to be better than Vietnam, right? Yeah. Yeah, Vietnam only was just noodle, right? Yeah. All right, nice to see you, right? Yeah, yeah, you get hot here, right? Yeah. ອັນນີ້ກໍເປັນກຸ່ມໜຶ່ງອີກຕ່າງຫາກ. ອຸ່ນມັນຄ່ອຍໄປ ອຸ່ນມັນຄ່ອຍຖ່າຍທຳໄປພຸ້ນນະ ຄ່ອຍໄຫຼເຕົ້າໄປເນາະ ອຸ່ນເນາະ. ກູບໍ່ໃຄ່ໄຫຼເຕົ້າເນາະ ກູໄປໄວໆເອົາໂລດ ກໍຈະວ່າ ແຕ່ມັນດີແນວໜຶ່ງ ເພາະວ່າຄັນເອົາໂທລະສັບຖ່າຍ ມັນຊູມເຂົ້າໄດ້ເດ້ ຂອງມຶງມັນຊູມບໍ່ໄດ້ເດ້ນະ. ເອົາເພິ່ນໄປ ອັນນີ້ຖ່າຍເປັນຊ່ອງອຸ່ນນີ້ ໃຫ້ອຸ່ນນີ້ຍ່າງໄປ. ເຮົາມີແຕ່ເຮົາໃຊ້ໂທລະສັບ ເຮົາຊູມເຂົ້າໄປໄດ້ສະບາຍ. ຮະ? ໃຫ້ເບິ່ງຊ່ອງຂອງນາຍສານ ແລ້ວມາເບິ່ງຊ່ອງຂອງອຸ່ນນີ້. ຖ່າຍຕໍ່ກັນໄວ້ ຈັ່ງແລ້ວ ເອົາ ກໍຍັງວ່າດີ ເຮົາມານຳກັນ ເຮົາຖ່າຍທອດດຶງກັນ ມັນກໍໄດ້ ເຫັນບໍ່? ເອັຟຊີ ດຽວນີ້ເດີ ຄັນເຮົາເບິ່ງຊ່ອງຊາຍລາວໃຕ້ປາກ ອັນນັ້ນຊ່ອງອຸ່ນນີ້ ເພິ່ນກໍເຮັດມາດົນແລ້ວ ເຈົ້າຂອງກໍຫາກໍຄິດວ່າຢາກເຮັດວ່າຊັ້ນເນາະ ແຕ່ວ່າອາກາດມື້ນີ້ຮ້ອນຫຼາຍ. ຄ່ອຍເກາະກັນໄປ ເບິ່ງກັນໄປມ່ວນ. ມື້ນີ້ມັນພັກການເດ້ ພາກັນມາເຮັດ. ນັ່ງດີເດີ ການຈັກໂມງເດີ? ໂອ້ ມັນເຮັດໂອທີບໍ່ບັດນີ້? ບໍ່ ໂອ້ ໂອ້ ເມຍໄປເຮັດໂອທີ ຜົວມາຫາຖ່າຍທຳເນາະ. ອັນນີ້ຮ້ານໄທ ແຕ່ຄົນໄທເດ້. ໄປໄປ ເອົາ ໄປ ໄປ ຍ່າງພາກັນໄປເອົາຖ່າຍອາຫານໄທ ອາຫານລາວ ໄທໆ ລາວໆ ເຮົາກໍພໍດີໄດ້ເດ້ ຕ່າງໂຄສະນາໃຫ້ເຂົາເດ້. ແຕ່ ຄັບ ອັນນີ້ຮ້ານ ອັນນີ້ແມ່ນດັດພຸ້ນເດ້. ຕົວນີ້ຄົນເດີນ ອັນນີ້ຄົນໄທ ອັນນີ້ຄົນໄທ ອາຫານໄທເຮົາ ອາຫານໄທ ພີ່ນ້ອງໄທ ຮະ ພີ່ນ້ອງບ້ານໃກ້ຄຽງບໍ່ ບ້ານພີ່ເມືອງນອງ ບໍ່ ຄືເຂົາວ່າເນາະ. ແຊບຕົວະ ເປັນບາບີຄິວ ເພິ່ນແອໂກຣ ໄປນຳແມ່ ໄປຖ່າຍເອົາຈາກຈອກເຈີໂຕ ໄປ ເຂົ້າໄປໂລດ ເຂົ້າໄປໂລດ ຂ້ອຍຊິຊູມອີກດອກ ຂ້ອຍຮ້ອນ. ອັນນີ້ມັນຄົນເຮົາເດ້ນີ້ເດ້ ເອົ້າ ແມ່ນໃຜມາລັກດີໃສ່ຊຸດນີ້ ເອົ້າ ວ່າອຸ່ນນີ້ຊວນມາ ວ່າຖ່າຍຮູບເນາະ ຮະ ມາຂາຍເຄື່ອງຄືກັນນະ ຮະ ໂອ້ ໂອ້ ແຕ່ດີເດ້ຕົວະ ຄິດວ່າເປັນຈັ່ງໃດ ຢູ່ ມັນດີດີເດ້ ຄືບໍ່ໄປຂາຍອັນ Bear Creek ຄົນຫຼາຍຢູ່ແບບ Bear Creek ຮະ ບໍ່ ໂອ້ ຢູ່ Bear Creek ຢູ່ Bear Creek ຄົນຫຼາຍ ມັນກໍບໍ່ຮ້ອນອີກ ເພາະວ່າມີຕົ້ນໄມ້ ໂອ້ ມີນ້ຳຫ້ວຍໄຫຼຜ່ານແມ່ນບໍ່ ມັນເຢັນດີ ເອີ ວ່າອຸ່ນນີ້ໂທໄປຫາເຈົ້າຂອງ ເຈົ້າຂອງອັນນີ້ໂທວ່າເອົາ ດູວ່າ ບໍ່ໄດ້ຮູ້ວ່າເຂົາຈະເຮັດອີກ. ໂອ້ຍ ຢູ່ນີ້ເພິ່ນເຮັດທຸກເສົາບໍ່? ອໍ ກະດີເດ້ດາວເນາະ ພໍໄດ້ຄົນມາແວ່ຢູ່ກິນອັນນັ້ນອັນນີ້ ພໍໄດ້ດິນ ດີກວ່າວ່າ ຜູ້ໃດປີ້ງບາບີຄິວຫັ້ນ? ໂອ້ ໂອ້ ດີເນາະ ກະດີຕົວະ ມັນບໍ່ໄດ້ແມ່ນວ່າດີ ເຮົາມາເຮັດນີ້ ອອກກະຕ່າງ ເຮົາອອກກຳລັງກາຍ ຄັນຄົນນີ້ຖ່າຍນະ ເຮັດຈັ່ງຊີ້ມັນຖືກຕ້ອງ ຕາມອອກກຳລັງກາຍ ນອນຢູ່ເຮືອນເບິ່ງທີວີຊື່ໆ ມັນກໍເບິດໄປໄດ້ດາ ຈັກໜ່ອຍກໍປວດໂຕນີ້ ຈັກໜ່ອຍກໍປວດໂຕນີ້ ເຂົາວ່າ ເອີ ເອີຍ ແລ້ວກໍຈ່ອງເຂົ້າ ຈ່ອງເຂົ້າ ເຂົ້າໄປເລີຍໃຫ້ເກັບ ເອີ ກະແທ້ຕົວະ ໂອ້ ເອົາ ໄດ້ພົບກັນອີກແລ້ວນະ ເອີ ຄິດວ່າມັນຄົນທາງໃດເດ້ ແມ່ນຄົນໂຕເອງນີ້ຕົວະນີ້ນະ ຕ່າງກໍມາເຈີກັນເນາະ ນະ ຕຸ້ຍ ເອີ ແລ້ວພົບກັນໃໝ່ເດີພີ່ນ້ອງ ຊິໄດ້ໄປແລ້ວເດີ ເອົາ ບາຍເດີ ເອີ. ຈັ່ງໃດມື້ນີ້ເນາະ ສະບາຍດີພີ່ນ້ອງປ້ອງປາຍເດີ ມື້ນີ້ກໍມື້ວັນເສົາ ມື້ວັນພັກ ກໍມາຫາຖ່າຍຮູບນຳ ຖະໜົນ 377 ເນາະ ຢູ່ເຄວເລີເນາະ ກໍວ່າຊິມາເຮັດຄອນເທັນໃຫ້ພີ່ໃຫ້ນ້ອງເບິ່ງວ່າ ວັນເສົາຢູ່ໃນອາເມລິການີ້ ພັກຜ່ອນແນວໃດ ໄປແນວໃດ ມາແນວໃດເນາະ ຈັ່ງວ່າກໍເລີຍສວຍໂອກາດວ່າ ເອົາ ໄປຫາຖ່າຍຮູບທີ່ວ່າເຂົາຂາຍຜັກຂາຍຫຍ້າ ແບບສະໄຕແບບບ້ານເຮົານະເນາະ ນຳທາງຖະໜົນອັນນັ້ນອັນນີ້ນະ ຈັ່ງວ່າຊິເລີ່ມຕົ້ນຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ຊັ້ນແລ້ວຂໍຝາກແດ່ເດີ ເບິ່ງຕິດຕາມຊ່ອງຊາຍລາວໃຕ້ແດ່ເດີ ເອົາ ພໍໄດ້ມີຄວາມດີໃຈ ຖ່າຍຮູບຖ່າຍທຳ ຕິດຕໍ່ໃຫ້ກັນເບິ່ງ ນີ້ ນີ້ຊິ ກະຂີ່ເລາະໄປໃນທາງຖະໜົນນີ້ແຫຼະ ມໍ່ຊິຮອດບ້ານແລ້ວ ສວຍໂອກາດ ນະວ່າຢູ່ບ້ານຢູ່ເມການີ້ແນວໃດ ກໍຄືເບິ່ງໄປເບິ່ງມາກໍຄືບ້ານເຮົາດອກ ແຕ່ວ່າທາງເຂົາມັນສະດວກສະບາຍ ມັນກໍຊິໃຫ້ທຽບເທົ່າບ້ານເຮົາກຳລັງພັດທະນາເນາະ ມັນກໍຕ່າງກັນ. ກໍມາຮອດບັນທາງຊິແຍກເມືອບ້ານເຈົ້າຂອງອີກ ເວລານີ້ກໍເວລາກັບຄືນບ້ານນະ ເພາະວ່າອາກາດຮ້ອນຫຼາຍ ມື້ນີ້ວັນເສົາ ໂອ້ 100 ປາຍດີກຣີພຸ້ນ ອອກມາຖ່າຍທຳຢູ່ນອກນີ້ກໍ ໂອ້ ກັບອຸ່ນນີ້ກໍເຫື່ອຢາກແຕກອອກພຸ້ນນະວ່າ ເນາະ ຈັ່ງຊັ້ນແຫຼະ ກໍຈັ່ງວ່າຂີ່ລົດກັບ ກໍເລີຍວ່າຖ່າຍທາງເມືອບ້ານ ວ່າແນວໃດ ມື້ນີ້ເປັນມື້ວັນເສົາ ຖ່າຍທຳ ອອກເມືອບ້ານ ອາກາດກໍຮ້ອນ ໂອ້ຍ ດຽວເບິ່ງທາງ ເຫັນບໍ່ ຄົນເຂົາກໍບໍ່ໄດ້ສູ້ອອກປານໃດມື້ນີ້ ເພາະວ່າມັນອາກາດຮ້ອນ ກໍນ້ອຍນັກນ້ອຍໜາຄົນອັນນີ້ ສ່ວນຫຼາຍຄົນກໍເຂົາໄປເສີດໄປຫຍັງ ເມກາເຂົາມັກໄປເສີດວີກເກັນເດ້ ອັນຊັ້ນເຂົາກໍບໍ່ມີເວລາພົບກັນ ຈັ່ງວ່າ ຊາຍກໍຫາຖ່າຍທາງທີ່ວ່າໝໍ້ເຂົ້າບ້ານນີ້ແຫຼະ ອີກກໍວ່າ 15 20 ນາທີ ອາດຈະແມ່ນຮອດບ້ານນີ້ ແຕ່ຖ່າຍເລາະນຳທາງນີ້ ຄັນໃຜມາຫຼິ້ນເທັກຊັສກໍມາຖາມຫາເດີວ່າ ຊາຍລາວໃຕ້ຢູ່ໃສວ່າຊັ້ນ. ເຮົາມາທັກທາຍກັນ ຄັນຜູ້ໃດເປັນ FC ຊາຍກໍດີ ບໍ່ວ່າໃຜກໍໄດ້ ຄັນມາບໍ່ແມ່ນ FC ກໍມາທັກທາຍກັນໄດ້. ໂອ້ ຮູ້ຈັກກັນມັນດີກວ່າບໍ່ຮູ້ຈັກກັນເນາະ. ເຮົາມາຢູ່ຕ່າງບ້ານຕ່າງເມືອງແຫຼະ ຈັ່ງຊັ້ນແຫຼະ ຈັ່ງວ່າຢາກເຮັດຄອນເທັນທີ່ວ່າໃຫ້ພີ່ໃຫ້ນ້ອງໄດ້ຕິດຕາມເບິ່ງວ່າ ຢູ່ເທັກຊັສ ຢູ່ເຄວເລີ ວ່າກໍມີຄົນລາວເຮົາແຫຼະເນາະ ຄົນລາວຄົນໄທເຮົານີ້ຫຼາຍເລີຍນີ້ ມີວັດອີກພ້ອມນີ້. ກໍຊິໄດ້ກັບບ້ານ ຮ້ອນຫຼາຍມື້ນີ້ ອອກມາຖ່າຍຮູບນີ້ຮ້ອນຫຼາຍ. ແລ້ວກໍມໍຊິຮອດຄຸ້ມບ້ານແລ້ວ ມໍຊິຮອດຄຸ້ມບ້ານແລ້ວ. ຈະຈັບຂາກ້ອງແລ້ວກໍຖ່າຍນຳທາງນີ້ ເຫັນບໍ່? ມັນມີໄຟແດງຢູ່ໃສກໍຕ້ອງໄດ້ຢຸດເດ້ນີ້ ລ່ວງໄຟແດງ ພໍດີຕຳຫຼວດຈັບ. ຢູ່ບ້ານເພິ່ນນີ້ມັນຕ້ອງມີລະບົບເນາະ. ອັນນີ້ມື້ວັນພັກຜ່ອນ. ມື້ນີ້ແມ່ນມື້ວັນພັກຜ່ອນ ກໍໄປຫາຖ່າຍຮູບເບິ່ງກັນນີ້ ນີ້ຕະຫຼາດໂຄຣເກີ ກໍຢູ່ມໍ່ໜ້າບ້ານ ເຫັນບໍ່? ອັນກໍສະຕາບັກກໍຢູ່ມໍ່ໆນີ້ ເຫັນບໍ່? ກໍອັນນີ້ກໍລົດຫຼາຍຢູ່ນະ ລົດຫຼາຍຢູ່. ຕິດເຊົາໆ ກໍອອກມາຫາຂີ່ລົດນຳທາງ ຂີ່ລົດນຳທາງ ຫາຖ່າຍຮູບຖ່າຍຮອຍຫຼິ້ນ. ອັນນີ້ກໍຮ້ານເຟຣຊຟູດນີ້ ຮ້ານຊິກຟີເລ. ນີ້ກໍມໍຊິຮອດບ້ານຊາຍເອງແລ້ວ ຢູ່ມໍ່ຕະຫຼາດ ຢູ່ເຮືອນຊານຄຸ້ມບ້ານກະຢູ່ມໍ່ຕະຫຼາດ ຢູ່ມໍ່ຮ້ານໂກຣເຊີຣີ ປອດໄພເບິດທຸກສິ່ງທຸກຢ່າງຢູ່ນີ້. ໂອ້ ທາງໜ້າບ້ານນີ້ກໍມັນມີຮ້ານອາຫານ ຮ້ານໄອສຄຣີມກໍມີ ເຫັນບໍ່? ຊິ ມັນກໍທາງໜ້າບ້ານຊາຍເອງນີ້ນະ ຄຸ້ມບ້ານຊາຍກໍຢູ່ທາງໃນຫັ້ນ ເຮືອນບ້ານຊາຍ ແຖວຄຸ້ມບ້ານ. ແຕ່ວ່ານີ້ຮ້ານອາຫານເຂົາຢູ່ທາງນອກນີ້ ແຕ່ວ່າເຂົາໂລດທາງທາງເດ້ ແຕ່ວ່າບ້ານຊາຍກໍຢູ່ທາງໃນ. ຈັ່ງວ່າຖ່າຍໃຫ້ພີ່ໃຫ້ນ້ອງເບິ່ງເດີ. ອັນນີ້ລະມໍຊິມາຮອດບ້ານແລ້ວ ມີ ບໍ່ວ່າໜຶ່ງໃນທີ່ປະຕິເສດບໍ່ໄດ້ກໍແມ່ນວ່າ ຮ້ານເຫຼົ້າກໍມີທາງຂ້າງນີ້ ເຫັນບໍ່? ຮ້ານເຫຼົ້າເນີ້ຍ ມໍຊິໄປຖ່າຍໃຫ້ເບິ່ງນີ້ ຮ້ານເຫຼົ້າເນີ້ຍ ອັນແນວລົດ ແນວນ້ຳປ່ຽນນິໄສເຂົາເອີ້ນ ບໍ່ແມ່ນວ່າຮ້ານເຫຼົ້າເດ້ ນ້ຳປ່ຽນນິໄສເນີ້ຍ. ອັນນີ້ກໍຮ້ານ ຂ້າງໜ້ານີ້ກໍຮ້ານໂກຣເຊີຣີ ແບບທີ່ວ່າເປັນເຄື່ອງອໍແກນິກເນາະ ແຕ່ອໍແກນິກກັບບໍ່ອໍແກນິກກໍບໍ່ຮູ້ແລ້ວວ່າເຂົາຕົວະເຮົາຫຼືບໍ່ລະ ມີແຕ່ຂຽນຊື່ໃສ່ກໍມີ. ມື້ນີ້ກໍຮ້ອນພິລຶກ ວ່າອົດຄວາມຮ້ອນບໍ່ໄດ້ ກໍໄດ້ໜີຈາກອຸ່ນ. ເອົາ ນີ້ກໍຊິໄດ້ຕີໄຟແດງເຂົ້າບ້ານແລ້ວນີ້ ເນີ້ຍ ເຂົ້າຄຸ້ມບ້ານ ນີ້ແຫຼະ ຢູ່ຄຸ້ມບ້ານແລ້ວນີ້ນະ. ພີ່ນ້ອງປ້ອງປາຍເອີຍ ຄັນມາຢາມກໍມາຢາມເດີ ແຕ່ວ່າມາທ່ຽວເດີກໍມານີ້ໄດ້ກັນໄດ້ນີ້ ນີ້ແຕ່ຄຸ້ມບ້ານໄດ້ນີ້. ທາງນີ້ກໍຄຸ້ມກັນ ມາຢູ່ນີ້ກໍ ໃນຄຸ້ມນີ້ກໍ 20 ປາຍປີແລ້ວເດ້ ບໍ່ມີໜີ້ມີສິນ ພຸ້ນ ເຮືອນຫຼັງໜ້າກໍແມ່ນເຮືອນເຈົ້າຂອງເອງແຫຼະ ກໍພໍດີມັນຫຼັງທີສອງມໍ່ເຮືອນເຂົາ ແມ່ນບໍ່? ຫຼັງຕົວນັ້ນແມ່ນເຮືອນຊາຍເອງ ເຫັນບໍ່? ນີ້ກໍຄຸ້ມບ້ານແທ້ໆ ກໍແທ້ໆ ຕູ້ນັ້ນຕັດຫຍ້າ ນີ້ແຫຼະ ຄືບ້ານຕົວເອງແລ້ວນີ້ນະ ມາຮອດບ້ານແລ້ວເດ້ ຮອດບ້ານຮອດເຮືອນແລ້ວ ຊິພັກຜ່ອນກ່ອນ. ຮອດອັນນີ້ແລ້ວ ແມ່ນຄຸ້ມເຮືອນຊາຍເອງນີ້ ເປັນເຮືອນຊາຍເອງເດ້ນີ້ນະ. ໂອເຄເນາະ ເຮົາມາຮອດແລ້ວ ຮອດບ້ານຮອດເມືອງແລ້ວເດ້ນີ້. ລົດຈອດຢູ່ທາງຫຼັງ. ໂອ້ຍ ມື້ນີ້ອາກາດຮ້ອນຫຼາຍ. ເອົາ ພົບກັນໃໝ່ເດີວ່າ ເອົາ ເຈີກັນໃໝ່ ບາຍ.